Hello Thailand. Wow, amazing Thailand. So beautiful. So beautiful country in the world. Here is Thailand. ໃຜຢູ່ບ່ອນນີ້ຢ່າລືມຄອມເມັນບອກຂໍແດ່ເດີ ຢູ່ຈັງຫວັດໃດ ອຳເພີໃດຂອງເມືອງໄທ. ສວຍສົດງົດງາມ ຫຼິ້ນນ້ຳສົງການທາງຝັ່ງໄທເດີ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ມາພົບພໍ້ກັບຄູອໍລະດາເຊັ່ນເກົ່າເຊັ່ນເຄີຍ. ຜູ້ສາວລາວບ້ານປ່າກຳລັງຊິຂ້າມໂຂງໄປຝັ່ງແມ່ນ້ຳໂຂງເນາະ ແມ່ນ້ຳຂອງຝັ່ງນັ້ນເນາະ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່. ຝາກກົດໄລກົດແຊ ຄອມເມັນ ເບິ່ງຢູ່ໃສ ຈັງຫວັດໃດ ເບິ່ງຢູ່ໃສ ບ້ານໃດ ເມືອງໃດເນາະ ຄອມເມັນບອກຄູອໍແດ່. ຕອນນີ້ຄູອໍຢູ່ເມືອງຫ້ວຍຊາຍ ຢູ່ດ່ານສາກົນລາວເນາະ ຢູ່ທາງຝັ່ງລາວ ແລ້ວກໍຈະຂ້າມຂົວມິດຕະພາບລາວໄທແຫ່ງທີ 4 ຫ້ວຍຊາຍ ຊຽງຂອງເນາະ ນີ້ ຂົວມິດຕະພາບລາວໄທ. ຝາກທຸກຄົນຮັບຊົມໂຄສະນາຊ່ອງຂອງຄູອໍໃຫ້ຈົບເນາະ ເປັນກຳລັງໃຈໃຫ້ຄູອໍແດ່. ຄູອໍຝາກເປັນກຳລັງໃຈໃຫ້ທຸກຄົນເນາະ. ທາງຝັ່ງໄທເພິ່ນຫຼິ້ນສົງການ ຫຼິ້ນນ້ຳສົງການແຄມຂອງ ແຕ່ວ່າຄູອໍບໍ່ໄດ້ຫຼິ້ນສົງການເລີຍປີນີ້ເນາະ ບໍ່ໄດ້ຫຼິ້ນສົງການ ບໍ່ໄດ້ຫຼິ້ນນ້ຳສົງການ. ຝັ່ງລາວເຮົາເອີ້ນວ່າປີໃໝ່ລາວເນາະ ຫຼິ້ນບຸນປີໃໝ່ລາວ. ທາງຝັ່ງໄທເພິ່ນກໍຈະຮ້ອງວ່າສົງການ ຫຼິ້ນນ້ຳສົງການ. ຝັ່ງລາວກໍຈະຫຼິ້ນບຸນປີໃໝ່ ກໍບໍ່ແຕກຕ່າງກັນ ແຕ່ແຕກຕ່າງກັນໜ້ອຍໜຶ່ງ ກໍຄ້າຍໆກັນເນາະ ຮີດຄອງປະເພນີຝັ່ງລາວໄທ. ຕອນນີ້ມາຮອດດ່ານທາງຝັ່ງໄທແລ້ວ. Welcome to Thailand. Hello Thailand, I miss you. ຄິດເຖິງປະເທດໄທ. ພັກຊ່ວງສົງການກໍບໍ່ໄດ້ຫຼິ້ນ ເພາະວ່າຄຸນຕາເສຍ ພໍດີຖືກຊ່ວງສົງການ ແລ້ວກະເຮັດພາລະກິດຢູ່ບ້ານເສັດແລ້ວເນາະ ຈັດງານໃຫ້ຄຸນຕາ ທຳບຸນທຳທານໃຫ້ຄຸນຕາຄຸນຍາຍເສັດແລ້ວ ກໍເດີນທາງມາຝັ່ງໄທ. ພໍດີມາຈວບນ້ອງ ເປັນຄົນລາວເນາະ ທັກຄູອໍວ່າ ໄປໃສ? ແລ້ວກໍປາກພາສາຄູອໍອີກ ພາສາກົມມຸເນາະ. ຖາມໄປຖາມມາ ອໍ ຄົນບ້ານດຽວກັນ ເປັນຫຼານຂອງໝູ່ຄູອໍເນາະ ເພິ່ນໄປເຮັດວຽກຢູ່ຝັ່ງໄທໄດ້ຫຼາຍປີແລ້ວ ເພິ່ນມີແຟນເປັນຄົນໄທວ່າຊັ້ນ. ແຕ່ວ່າຊ່ວງພັກສົງການທາງຝັ່ງໄທ ທາງການໄທເພິ່ນໃຫ້ພັກຟຣີ 15 ວັນ ເພິ່ນວ່າ ແລ້ວກໍວັນທີ 10 ບໍ່ແມ່ນ ຫຼືວ່າ 15 ວັນເບາະ ໃຫ້ພັກເນາະ ແລ້ວກໍໃຫ້ກັບໄປຝັ່ງໄທວັນທີ 15 ເພິ່ນກໍກັບມາຝັ່ງໄທເນາະ ໃຫ້ທັນມື້ ເພິ່ນກັບວັນທີ 15. ແລ້ວກະເພິ່ນກະໄດ້ຂອງຝາກຂອງຕ້ອນ. ຄູອໍນັ່ງແທັກຊີມາ ຫຼືວ່າລົດຕຸກໆມານີ້ ໂອ້ໂຫ ລົດຕິດ ມາທາງລັດ ມາທາງລັດກະຍັງບໍ່ແລ້ວ ລົດຕິດຄືເກົ່ານະ ຕິດໄຟແດງ ແລ້ວກະຕິດ ເບິ່ງ ຄູອໍມາຕື່ນ ຄືແບບມາຕື່ນຝັ່ງໄທ ໂອ້ໂຫ ແບບຄຳວ່າມາຕື່ນ ຄືຝັ່ງລາວເຮົາເອີ້ນມາຕື່ນ ຝັ່ງໄທກໍຈະເປັນແບບ ໂອ້ໂຫ ອຶ້ງອະ ຕະລຶງ ທຶ້ງ ໜ້າທຶ້ງ ໂອ້ໂຫ ຄົນໄທເຂົາຫຼິ້ນສົງການ ຄືໜ້າທຶ້ງມາກເລີຍ ອະໄລປະມານນີ້ເນາະ. ໂອ້ໂຫ ຫຼິ້ນແບບສະໜຸກສະໜານ ມ່ວນ. ຄູອໍເປັນຄົນທີ່ແບບໂສກເສົ້າເສຍໃຈ ແລ້ວກະຍັງທຳໃຈບໍ່ໄດ້ເລື່ອງທີ່ສູນເສຍຄຸນຕາ. ພໍດີມາຝັ່ງໄທ ແລ້ວກະເຫັນຄົນໄທເຂົາຫຼິ້ນບຸນ ເຂົາມ່ວນ ກໍຍິ້ມໄປນຳ ຖ່າຍ ຄລິບບັນທຶກໄວ້ ແລ້ວກໍຍິ້ມໄປນຳໄປພ້ອມນະ. ມາຢືນຖ້າຢູ່ໜ້າຫ້ອງການລົດທົວເນາະ ທີ່ຈະມາຮັບຄູອໍຈະໄປຝັ່ງ ຢູ່ຈັງຫວັດຫຍັງນັ້ນ ຕິດຕາມໄປນຳກັນເນາະ. ຄູອໍຍັງຈະບໍ່ເວົ້າເນາະ ຄູອໍຈະໄປໃສເນາະ. ຄູອໍຈະໄປລົດທົວຂອງສົມບັດທົວເນາະ. ກໍມາຢືນຖ້າ ພໍດີກໍມີນ້ອງຜູ້ໜຶ່ງເພິ່ນກໍມາປະແປ້ງໃຫ້ຄູອໍ ຄູອໍກໍມາຖ່າຍຄລິບ. ທີ່ຈິງເສັ້ນທາງໃນຕົວເມືອງນີ້ຍາວຢຽດເນາະ ແຕ່ວ່າ ໂອ້ໂຫ ເຂົາຫຼິ້ນນ້ຳສົງການຫັ້ນນະທຸກຄົນ ໂອ້ໂຫ ເປັນຕາມ່ວນຄັກມ່ວນແນ່ເນາະ. ນ້ອງກໍຂ້າມຝັ່ງມາ ຕັ້ງໃຈມາປະແປ້ງໃຫ້ຄູອໍ ຄືຊິແບບເບິ່ງຄູອໍ ຄືຊິຢາກຫຼິ້ນນຳ ແບບຢາກຫຼິ້ນສົງການນຳ. ນ້ອງກໍຂ້າມຝັ່ງເນາະ ນ້ອງຢູ່ຝັ່ງພຸ້ນ ຂ້າມມາປະແປ້ງໃຫ້ຄູອໍ ຄູອໍຈົນຕະລຶງເລີຍ. ຕາແພງເນາະ ໜ້າຮັກ ເປັນກັນເອງ. ອັນນີ້ຄືໄທເໜືອເດີ ຢູ່ຊຽງຂອງເນາະ ຢູ່ອຳເພີຊຽງຂອງ ຕິດກັບອຳເພີທີ່ຄູອໍຢູ່ ອຳເພີຫ້ວຍຊາຍ. ຄູອໍຢູ່ອຳເພີຫ້ວຍຊາຍ ຈັງຫວັດບໍ່ແກ້ວ ຫຼືວ່າແຂວງບໍ່ແກ້ວ ເມືອງຫ້ວຍຊາຍ ແຂວງບໍ່ແກ້ວ ຕິດກັບຝັ່ງໄທ ອຳເພີຊຽງຂອງ ຈັງຫວັດຊຽງລາຍ. ແລ້ວກະອຳເພີທີ່ຄຸນຕາຢູ່ຄືອຳເພີຕົ້ນເຜິ້ງ ເຊິ່ງຕິດກັບອຳເພີຊຽງແສນເນາະ ຊຽງແສນ ຈັງຫວັດຊຽງລາຍ. ໄດ້ມາເຫັນຝັ່ງໄທຫຼິ້ນນ້ຳສົງການ ແຕ່ຄູອໍກໍບໍ່ໄດ້ຫຼິ້ນເນາະ ເພາະວ່າຄູອໍຈະເດີນທາງໄປກຸງເທບມະຫານະຄອນເນາະ ຄືແບບຢູ່ບ້ານກະໂສກເສົ້າເຫງົາຫງອຍ ເສຍອົກເສຍໃຈ ກະຮູ້ສຶກວ່າຄິດຫຍັງບໍ່ອອກຫຍັງເນາະ ແລ້ວທຳບຸນທຳທານ ຈັດງານສົບໃຫ້ຕາແລ້ວໆ ແລ້ວກະທານໃຫ້ຍາຍໃຫ້ຍ່າແລ້ວໆ ສຸບັດສຸມາເນາະ ມັດແຂນ ຫຼືວ່າບາສີສູ່ຂວັນທາງໂຮງຮຽນແລ້ວໆ ຄູອໍກະເດີນທາງມາຝັ່ງໄທ. ທີ່ຈິງຄູອໍກະຢາກມາຫຼິ້ນເນາະ ສົງການ ມາຫຼິ້ນນ້ຳສົງການ ຢາກມາເບິ່ງມາຊົມການຫຼິ້ນນ້ຳຢູ່ຝັ່ງໄທເນາະ. ຄູອໍກະມີເປົ້າໝາຍ ແຕ່ສຸດທ້າຍເປົ້າໝາຍ ຫຼືວ່າຄວາມຄິດວາງແຜນກະພັງເລີຍ ບໍ່ໄປຕາມແຜນ. ຄິດວ່າຖ້າມີໂອກາດເນາະ ຢາກມາຫຼິ້ນນ້ຳສົງການຝັ່ງໄທສັກຄັ້ງໜຶ່ງໃນຊີວິດ ຄືຊິມ່ວນຫັ້ນນະ. ເບິ່ງເຂົາຫຼິ້ນຢູ່ກຸງເທບ ໂອ້ໂຫ ຄົນຫຼາຍແທ້ຫຼາຍວ່າ ຄືແບບນັກທ່ອງທ່ຽວມາເຕັມ ແບບຄືຈະແມ່ນມາຈາກທົ່ວທຸກມຸມໂລກເນາະ. ເຫັນອ້າຍໂບເພິ່ນຖ່າຍລົງ ກໍຢາກໄປເນາະ ຄັ້ງໜຶ່ງໃນຊີວິດ ຢາກໄປເບິ່ງ ຢາກໄປສຳຜັດການມ່ວນຢູ່ຝັ່ງໄທເປັນແນວໃດ ແຕກຕ່າງຈາກຝັ່ງລາວແນວໃດເນາະ. ຢູ່ຝັ່ງລາວກໍກະມ່ວນຄືກັນເນາະ ຖ້າວ່າແຕ່ລະປີເນາະ ບໍ່ມີເລື່ອງທີ່ແບບສູນເສຍຄືປີນີ້ຫັ້ນ ກໍກະຫຼິ້ນນຳເນາະ ຫຼືວ່າຫຼິ້ນປີໃໝ່ ປີໃໝ່ລາວຢູ່ຝັ່ງລາວ ນຳພໍ່ແມ່ຄອບຄົວ ອ້າຍເອື້ອຍນ້ອງ ແລ້ວກະໝູ່ເພື່ອນ ແລ້ວກະທາງໂຮງຮຽນ ແລ້ວກະນັກຮຽນ ຫຼິ້ນສູ່ຂວັນເນາະ ບາສີສູ່ຂວັນ ມັດແຂນ ແລ້ວກະຄູອໍກະເຫັນທາງຝັ່ງໄທເພິ່ນຫຼິ້ນ ເປັນຕາມ່ວນເນາະ ແລ້ວເມື່ອເຫັນຄັ້ງໜຶ່ງໃນຊີວິດ ແຕ່ຄູອໍກະບໍ່ໄດ້ໄປເນາະ ໄປຊ້າເນາະ. ມື້ທີ່ຄູອໍໄປນີ້ ເຂົາເລີ່ມຊິຢຸດຫຼິ້ນແລ້ວ ເປັນມື້ທີ່ເຂົາເຈົ້າອາດຈະຫຼິ້ນມື້ໃກ້ມື້ສຸດທ້າຍແລ້ວຫັ້ນ ແລ້ວຄູອໍກະໄປບໍ່ທັນ ນັກທ່ອງທ່ຽວຈົນເອົາ ເສື້ອຄຸມເນາະ ເອີ້ນວ່າຜ້າຢາງ ໃສ່ໃນຢ້ານປຽກ. Amazing Thailand. ເບິ່ງນ້ອງໆ ເບິ່ງຊາວໄທຫຼິ້ນນ້ຳສົງການ ຄືຊິມ່ວນແຮງ ເພາະວ່າຖ່າຍຄລິບແລ້ວກໍຍິ້ມໄປນຳ. ຂໍໃຫ້ໄດ້ໄປຫຼິ້ນເນາະ ບໍ່ໄດ້ໄປປີນີ້ກະປີໜ້າ ປີຕໍ່ໄປ ໄດ້ໄປປີໃດກໍໃຫ້ໄດ້ໄປປີໜຶ່ງ ປີໃດປີໜຶ່ງເນາະ ຄັ້ງໜຶ່ງໃນຊີວິດ ທີ່ວ່າຢາກໄປສຳຜັດ ບໍ່ວ່າແຕ່ຈະຢູ່ຈັງຫວັດໃດ ອຳເພີໃດຂອງເມືອງໄທ ໂດຍສະເພາະກໍຄືຢູ່ກຸງເທບເນາະ ທີ່ຂໍຂ້າມມາຝັ່ງໄທຄັ້ງນີ້ ເພາະວ່າຢູ່ຫໍພັກກໍບໍ່ມີຜູ້ຢູ່ຫັ້ນນະ ນັກຮຽນກໍກັບບ້ານ ແລ້ວກະຄູອໍກໍຈະກັບບ້ານ ກະບໍ່ຢາກກັບ ເພາະວ່າຄູອໍກັບແລ້ວເນາະ ໄປທານໃຫ້ຍ່າ ຄຸນຍາຍ ແລ້ວກະຄຸນປູ່ ກັບບັນພະບຸລຸດອີ່ຫຍັງແລ້ວເນາະ ເອົາເງິນໃຫ້ພໍ່ໃຫ້ແມ່ ເພາະວ່າກັບມາໂຮງຮຽນ ຄິດວ່າຊິມາຫຼິ້ນຢູ່ໃນເມືອງຫັ້ນນະ ຫຼິ້ນນຳໝູ່ນຳເພື່ອນ ຊ່ວງທີ່ເຂົາຫຼິ້ນບຸນປີໃໝ່ ຫຼືວ່າຫຼິ້ນນ້ຳສົງການ ກໍເສຍດາຍແຜນ ມັນບໍ່ໄປຕາມແຜນ ເພາະວ່າຄຸນຕາກໍເສຍຖືກເຂົາເຈົ້າຫຼິ້ນສົງການ ຫຼືວ່າຫຼິ້ນບຸນປີໃໝ່ທາງຝັ່ງລາວ ແລ້ວກໍອອກນະ ຍັງທຳໃຈບໍ່ໄດ້ວ່າຊັ້ນຊະເນາະ ກໍເລີຍຄິດຫຍັງບໍ່ອອກ ກໍເລີຍຂ້າມມາຝັ່ງໄທ ພໍດີວ່າເຫັນຝັ່ງໄທເພິ່ນຍັງຫຼິ້ນນ້ຳ ກໍຮູ້ສຶກວ່າຜ່ອນຄາຍ ດີໃຈເນາະ ທີ່ໄດ້ມາເຫັນການຫຼິ້ນນ້ຳຝັ່ງໄທ. ຢ່າງໜ້ອຍ ເຖິງວ່າຄູອໍບໍ່ໄດ້ຫຼິ້ນນ້ຳສົງການ ແຕ່ຄູອໍກໍໄດ້ມາເຫັນເຂົາເຈົ້າຫຼິ້ນ ໃນຂະນະທີ່ຄູອໍນັ່ງ ແລ້ວກໍຢືນຖ່າຍຄລິບເນາະ ນັ່ງເມື່ອຍກໍໄປຢືນຖ່າຍຄລິບຖ້າລົດ ລົດມາກະລົດຕິດ ເພາະວ່າຖືກມາຢູ່ບ່ອນທີ່ແບບເຂົາເຈົ້າມາຫຼິ້ນນ້ຳສົງການ ລົດຕິດ ມາຢືນເບິ່ງເຂົາຫຼິ້ນ ແລ້ວກໍຖ້າລົດກຳລັງມາ ລົດກໍກຳລັງຊິມາ ພຸ້ນຢູ່ໄກໆ ຊຽງຂອງ ກຸງເທບຊຽງຂອງ. ຫຼານໆ ແລ້ວກະນັກຮຽນຂອງຄູອໍກໍຢາກມາທ່ຽວເມືອງໄທ ຢາກມາທ່ຽວ ເວລາຄູອໍມາຝັ່ງໄທນີ້ ນັກຮຽນຢາກມາ ແຕ່ນ້ອງໆບໍ່ມີພາສະປອດ ແລ້ວກໍບໍ່ມີເອກະສານ ຄືຫຼານຄູອໍກໍບໍ່ມີພາສະປອດຄືກັນ ຍັງບໍ່ທັນໄດ້ເຮັດເທື່ອ ກໍເລີຍບໍ່ໄດ້ມາ. ຫຼານໆກໍຢາກມານຳ ຊັ້ນ ຢາກມາຫຼິ້ນ ຢາກໄປເຫັນຝັ່ງໄທ ຄືຊິມ່ວນວ່າຊັ້ນ ຢາກມາຫຼິ້ນນຳຝັ່ງໄທ. ອັນນີ້ກະສະຖານີລົດທົວເນາະ ສົມບັດທົວ. ຖ້າວ່າຜູ້ໃດຈະໄປກຸງເທບກໍມາຂຶ້ນລົດຢູ່ນີ້ ມາຊື້ ຕົ໋ວລົດຢູ່ນີ້ ຫຼືວ່າຈອງກ່ອນກໍໄດ້ເນາະ. ຄູອໍກະໂທຈອງ ເບິ່ງພະນັກງານເພິ່ນແຕ່ງຕົວງາມໆ ເປັນພິເສດເລີຍມື້ນີ້. ຮູ້ສຶກວ່າງາມເປັນພິເສດ ແຕ່ລະເທື່ອກໍງາມຄືກັນເນາະ ງາມ ແຕ່ຊ່ວງສົງການເພິ່ນຈະເຮັດງາມເປັນພິເສດ. ພໍຂຶ້ນມານັ່ງເທິງລົດ ໂອ້ໂຫ ເບິ່ງທຸກຄົນ ຄວາມອະລັງການ ເຂົາຫຼິ້ນນ້ຳ. ທາງຝັ່ງລາວເຂົາຈະບໍ່ ຄືຢູ່ຈັງຫວັດທີ່ຄູອໍຢູ່ ເຂົາຈະບໍ່ຂຶ້ນລົດແບບນີ້ເນາະ ເຂົາຈະຢູ່ຕາມທາງ ແລ້ວກະຫົດນ້ຳກັນ ກະຫາກມີຢູ່ລົດ ແຕ່ບໍ່ຫຼາຍເນາະ ລົດບໍ່ຫຼາຍ. ຢູ່ຝັ່ງບ້ານຄູອໍຢູ່ລົດບໍ່ຫຼາຍ ແຕ່ຝັ່ງໄທນີ້ລົດຫຼາຍໆ ຄືຖະໜົນຫົນທາງນີ້ສະດວກສະບາຍເນາະ ແລ້ວກະຖະໜົນຫົນທາງສອງ ສາມ ສີ່ ຫ້າເລນ ເປັນ 10 ເລນ ລົດກໍຍັງເຕັມຖະໜົນເນາະ. ຄືຢູ່ບ້ານເຮົານີ້ບໍ່ຄ່ອຍຈະ ລົດຈະບໍ່ຄ່ອຍຫຼາຍຄືຢູ່ຝັ່ງໄທນະ. ນີ້ຄູອໍກໍຂຶ້ນລົດເນາະ ນັ່ງຢູ່ລົດ ຖ່າຍຄລິບໄປນຳ ກຳລັງເດີນທາງ. ຊິໄປກຸງເທບມະຫານະຄອນ, ຢາກໄປທ່ຽວທະເລ, ຢາກໄປນັ່ງແຄມນ້ຳທະເລ, ກະເອົາຄວາມໂສກເສົ້າໂຍນລົງນ້ຳທະເລ ໃຫ້ໄປກັບນ້ຳທະເລ. ຄວາມຄິດ ອັນນີ້ຄືຄວາມຄິດ ແຕ່ບໍ່ຮູ້ວ່າຊິໄປໄດ້ບໍ່. ຕອນນີ້ຍັງຢູ່ນີ້ ທຸກຄົນກະຂໍໃຫ້ຫຼິ້ນສົງການ ຂໍໃຫ້ຫຼິ້ນສົງການ ຫຼິ້ນນ້ຳສົງການ ຂໍໃຫ້ປີໃໝ່ນີ້ເປັນປີໃໝ່ທີ່ດີເນາະ. ຫຼັງຈາກນີ້ຂໍໃຫ້ທຸກຄົນທີ່ຊົມຄລິບຂອງອໍເນາະ ຫຼັງສົງການປີນີ້ ປີໃໝ່ນີ້ ຂໍໃຫ້ທຸກຄົນມີສຸຂະພາບແຂງແຮງ, ຂໍໃຫ້ທຸກຄົນມີສຸຂະພາບແຂງແຮງ, ປາສະຈາກໂລກໄພໄຂ້ເຈັບ, ປະສົບແຕ່ຄວາມດີທຸກປະການ, ລວຍລອດປອດໄພ, ມີໄຊຊະນະທຸກປະການເນາະ. ຜູ້ໃດຄ້າຍໝານ ທຳມາຄ້າຂຶ້ນ, ຈະເລີນໃນໜ້າທີ່ການງານ, ຊີວິດເປີດ, ການເງິນເປີດ, ການງານເປີດ, ຄວາມຮັກເປີດ, ໂຊກລາບເປີດ, ມີໂຊກມີລາບ, ຖືກຫວຍລວຍເບີ, ຖືກລອດຕະລີລາງວັນທີໜຶ່ງ, ຂໍໃຫ້ມີໂຊກມີລາບ, ຂໍໃຫ້ເຮັດຫຍັງຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ, ປະສົບຜົນສຳເລັດໃນສິ່ງທີ່ເຮັດເນາະ, ທຸກຢ່າງ ຂໍໃຫ້ສົມຫວັງດັ່ງໃຈປາດຖະໜາ. ຜູ້ໃດຫຼິ້ນບຸນປີໃໝ່ ຫຼືວ່າຫຼິ້ນນ້ຳສົງການເປັນແນວໃດ ກໍຢ່າລືມຄອມເມັນບອກອໍແດ່ເນາະ. ອໍກະກຳລັງເດີນທາງໄປກຸງເທບ, ບໍ່ຮູ້ວ່າຈຸດໝາຍປາຍທາງຈະເປັນແນວໃດ, ຈະໄປຕາມທີ່ວາງໄວ້ບໍ່ເນາະ. ສ່ວນຫຼາຍກະມາຄົນດຽວ, ມາແລ້ວກະນອນຫຼັບມາ ຄືມາຕື່ນຢູ່ບ່ອນນີ້ທຸກຄົນ, ບໍ່ຮູ້ວ່າອຳເພີຫຍັງ ຈັງຫວັດໃດ. ລົດຢຸດເນາະ ເພາະວ່າລົດຕິດ ຢຸດ. ອໍກະຕື່ນມາເຫັນ ໂອ້ໂຫ ສວຍສົດງົດງາມ ຄືແບບ ອໍອຶ້ງເລີຍ ແບບເຫັນແລ້ວກະ ທຶ້ງ ອຶ້ງໄປຄາວໜຶ່ງ ປະມານບໍ່ເກີນ 5 ນາທີນີ້ແຫຼະ ລືມຖ່າຍຄລິບ. ເຂົາເຈົ້າຈົນແຫ່ ຈົນຟ້ອນລຳແບບໄປແລ້ວ ຍາວເປັນສາຍແລ້ວກໍຈຶ່ງຕື່ນ. ໂອ້ ອັນນີ້ເປັນພາບທີ່ສວຍງາມເດ້ ຢ່າລືມຖ່າຍຄລິບ ຊອກໂທລະສັບມາຖ່າຍຄລິບໄດ້ແຕ່ຊ່ຳນີ້ທຸກຄົນ. ແຕ່ບໍ່ຮູ້ວ່າຈັງຫວັດໃດ ອຳເພີໃດ. ທຸກຄົນທີ່ຊົມຄລິບນີ້ມີບໍ່ ຜູ້ທີ່ວ່າຢູ່ໃນງານນີ້ເນາະ ເຂົາເຈົ້າແຫ່ ພໍດີເປັນຖືກຊ່ວງທີ່ເຂົາເຈົ້າແຫ່ ຫົດນ້ຳພະນະ ຖ້າຝັ່ງລາວເຮົາເອີ້ນວ່າຫົດນ້ຳພະເນາະ ແລ້ວກະແຫ່ຂະບວນ ຂະບວນແຫ່ພະ ພະພຸດທະຮູບ ພຸດທະເຈົ້າ ມີແບບ ບໍ່ວ່າທັນໄດ້ຖ່າຍເນາະ ໜ້ອຍໜຶ່ງ ແຕ່ເສຍດາຍເນາະ ບ່ອນງາມໆກວ່ານີ້ຫັ້ນນະ ກໍບໍ່ໄດ້ຖ່າຍທຸກຄົນ ກໍຮູ້ສຶກວ່າເສຍດາຍສຸດໆເລີຍ ແຕ່ກໍຖ່າຍໄດ້ໜ້ອຍໜຶ່ງເນາະ ກໍງາມ ງາມຄືກັນ ແຕ່ວ່າກໍຕະລຶງໃນຄວາມງາມ ຄືລືມຖ່າຍຄລິບທຸກຄົນ ພໍມາຖ່າຍຄລິບແລ້ວ ໂອ້ ຜ່ານໄປແລ້ວ ບ່ອນທີ່ວ່າເຂົາລຳ ເຂົາລົດຈອດໃຫ້ຊົມການສະແດງຢູ່ອຳເພີນີ້ນະ ເບິ່ງແດ່ ເຂົາຫຼິ້ນສົງການຝັ່ງໄທ ຄືແບບມ່ວນອີ່ຫຼີເນາະ ຖ້າທ້ອງຖິ່ນຢູ່ບ້ານພໍ່ອໍກໍຄື ໂອ້ຍເນາະ ມ່ວນຄັກມ່ວນແນ່ ມ່ວນອີ່ຫຼີ ຝາກທຸກຄົນກົດຕິດຕາມເນາະ ເປັນກຳລັງໃຈໃຫ້ພໍ່ອໍແນ່ ຂຶ້ນລົດກະ ເຂົາເຈົ້າກໍໃຫ້ຂະໜົມຟຣີ ໃຫ້ນ້ຳຟຣີ ໃຫ້ຂອງກິນເນາະ ໃຫ້ຂະໜົມສອງຢ່າງສາມຢ່າງ ກໍໃຫ້ນ້ຳ ໃຫ້ນ້ຳດື່ມ ຂະໜົມ ແລ້ວກໍໃຫ້ກິນອາຫານ ມີບ່ອນຈອດພັກກິນອາຫານຕອນກາງຄືນຫັ້ນນະ ແລ້ວກະພໍ່ອໍກະຫຼັບຕາມທາງ ແລ້ວກະຮອດບ່ອນຈອດກິນເຂົ້າ ເຂົາກະຈອດລົງໃຫ້ກິນເຂົ້າ ພໍ່ອໍກະກິນກ໋ວຍຕຽວເນາະ ຝາກເປັນກຳລັງໃຈໃຫ້ພໍ່ອໍໃນການກົດຕິດຕາມ ຮັບຊົມໂຄສະນາຊ່ອງຂອງພໍ່ອໍໃຫ້ຈົບເນາະ ເບິ່ງຢູ່ໃສ ຈັງຫວັດໃດ ຢ່າລືມຄອມເມັນບອກພໍ່ອໍແດ່ ຫຼິ້ນສົງການມ່ວນບໍ່ ເປັນແນວໃດເນາະ ອາກາດເປັນແນວໃດ ຝົນຕົກບໍ່ເນາະ ຕອນນີ້ພໍ່ອໍມາຢູ່ຮອດຈຸດນີ້ແລ້ວກະຖ່າຍຢູ່ບ່ອນໃດນັ້ນ ດຽວຝາກກົດຕິດຕາມຄລິບໜ້າ. ສຳລັບຄລິບນີ້ກໍຕ້ອງກ່າວຄຳວ່າສະບາຍດີ, ພົບກັນຄລິບໜ້າ, ບາຍບາຍ.